ມີທ່າອີກ. ໂອ້ ເຂົາເຂົ້າຫ້ອງລຸ່ມມັນນັ້ນຄືກັນຫວາ? ທຽບມານີ້ທຸກຄົນ ເຮົາສະບາຍດີເດີ ສະບາຍດີຕອນສວຍ. ຄິດວ່າຕອນເຊົ້າຢູ່ ເຮັດມາຍອງມາແຍງມື້ໜຶ່ງແລ້ວຮອດສວຍລະ. ຕອນນີ້ນີ້ກະ ຄັນຕາມກໍຄືເຮົາກິນເຂົ້າເລີຍກໍ ຕອນນີ້ນີ້ກະ 1 ໂມງລະ ບ່າຍໂມງລະ ເຮັດໂຕະຫີນເນາະ ແຕ່ບໍ່ໄດ້ຖ່າຍຄລິບດອກ. ໄປຕະຫຼາດນີ້ກະ 7 ໂມງລະ ໄລ່ 2 ຊົ່ວໂມງວ່າ ໄປ 8 9 ໂມງມາ ແມ່ໄປກະ 8 9 ໂມງປາຍລະ. ເຮັດອັນນ່າ ເຮັດໂຕະຫີນລະ ພາກັນອັນນ່າ ພັກຜ່ອນບັດນີ້ເນາະ ທຸກຄົນກໍເລີຍແບບຫາແນວຢູ່ແນວກິນ. ໂອ້ ໄປເອົາແປ້ງນົວມາດ່ວນເລີຍນີ້ນະ. ເອີ ໂອ້ ມີຢູ່ ມີຢູ່ ຢູ່ບ້ານ. ຮອດລະ ຮອດແລ້ວ ໄປໄວ້ພ້ອມໄດ. ຈ້າ ຄິດວ່າໃສ່ນ້ຳມັນຫຼາຍໂພດໄປ. ກິນແບບລ້ຽນ ນ້ຳມັນຫຼາຍກໍໄດ້. ບໍ່ໄດ້ໃສ່ຫຍັງເທື່ອ. ນີ້ນະ ເອົາອັນນີ້ມາດູ ເອົານ້ຳມັນຫອຍນີ້ມາດູ. ເຂົ້າໄປແຊນ. ໃສ່ນ້ຳຕານກໍໄດ້. ໄຟແດງເດ້ ສະດຸກເອົາ ກະບອກນີ້ໄດ້ເຄື່ອງນະ. ອຸ້ຍ ລຸກໃນດຽວເລີຍ ໂອເຄເລີຍ. ຂວາງ່າຍກິນງ່າຍ ມັນກໍຂວາບຸ້ງໄຟແດງ ແຊບອີກ. ບໍ່ຕ້ອງຊີມ ເຄັມແນ່ນອນ. ຂວາບຸ້ງໄຟແດງຕ້ອງເຄັມໆໜ້ອຍໜຶ່ງ. ໂອ້ ຂະໜາດເຂົາບໍ່ໄດ້ຊີມເດ້ນີ້ນະ. ອ້າວ ພໍດີຊ້ຳ ຮ້ອຍ ອອກລົດຫວານ. ນີ້ ເຈົ້າ ເອີ ແມ່ນກໍ ມື້ໜ້າເອົາມາຫຼາຍໆ ແລ້ວມາໃສ່ຕູ້ເຢັນໄວ້ກໍໄດ້. ຂ້ອຍລະມັກຟັກໄວ້ກໍ ຟັກແລ້ວເອົາແຊ່ຕູ້ເຢັນໄວ້ ອັນເຢັນໆກໍ ມັນລະມາຕຳກິນພັດແຊບເດ້. ເອົາປາແດກ ອັນນີ້ປາແດກເມີຫວາ? ຊອຍໆໆ ປາແດກເມີຍັງຢູ່ໃນອູບ ຍັງຢູ່ໃນຖັງນີ້ ກໍບອກອອກ ເອີ ຢ້ານມີຕົວແມງວັນມາຕອມ. ຊອຍໆໆ ລະອັນນັ້ນ ອັນນ່າ ເອົາອັນ ໃສ່ຖົງ ໃສ່ຖົງມັດຫຸບປະໄວ້. ໂອ້ຍ ເອົາອັນນີ້ມາ ແຊບຄືເກົ່າ. ຮະ ເປັນຫຍັງ? ເອົາພະທາດມາຄ່ອຍໄວ້. ມັນເປັນຫຍັງອັນນີ້? ມັນເດີດີ. ອ້າວ ໂອ້ຍ ມີທ່າອີກ. ທາງຈອດເປັນຫົວ. ໂອ້ ເຂົາເຂົ້າຫ້ອງລຸ່ມມັນນັ້ນຄືກັນຫວາ? ກໍບໍ່ໄດ້ວ່າຫຍັງ ກໍວ່າອັນນັ້ນຫວາ ຢາກວ່າ ຈະບໍ່ທັນວ່າຫຍັງຊ້ຳ. ນີ້ນະ ຕຳບັກຫຸ່ງ ເຮັດແນວກິນສວຍເນາະ ພັກທ່ຽງ. ໃສ່ນ້ຳປູບໍ່? ໃສ່ແທ້ ຕຳບັກຫຸ່ງ ໃສ່ລົດ ໃສ່ນ້ຳຫອມ. ໂອ້ ດຽວເວລາມາກິນເຂົ້າກໍໄດ້ເຂົ້າຊອກ. ບັກເອິກນີ້ກໍຄຸ້ມຄ່າຂະໜາດເນາະ ເກັບມາບາດດຽວເນາະ. ໄປເດີ ໄປເກັບອີກ ເກັບມາຫຼາຍໆອີກ. ວ່າ ຄິດວ່າຍັງເຫຼືອອີກຊັ້ນດອກ ຄືວ່າເກັບມາເທື່ອດຽວໜຶ່ງ. ໄດ້ບໍ່? ບໍ່ຫຼາຍ. ພໍກໍໄດ້ ອີກກໍໄດ້ ແລ້ວແຕ່ກິນໄດ້ ໄດ້ຫຼາຍກໍມັກຢູ່. ແຊບຢູ່. ກະປິກັບນ້ຳປູໄດ້ໃຊ້ງານຕະຫຼອດ. ໂອ້ຍ ແປ້ງນົວໄປທາແທນ ຂວດເອົາຄືນ. ບໍ່ນະ. ຮູ້ແລ້ວວ່າຢອກ. ຄືນເຄັມເລີຍ. ອັນນ່າ ແຕ່ລະມື້ນີ້ລະແມ່ນຕຳບັກຫຸ່ງທຸກຄົນເນາະ ອາຫານຫຼັກ. ແຊບເລີຍ ຕຳບັກຫຸ່ງ. ນັ່ງທ່າຍາກຕະຫຼອດເນາະ ນັ່ງທ່ານັ່ງຄືມີນາ. ລາວນັ່ງນີ້ກໍສະບາຍ. ເຮີ້ຍ ເຮັດທ້ອງມັນຄາດີນະ. ຄັນບໍ່ມີຕັ້ງອັນ ຕັ້ງໄວ້ນະ ເຮົາບໍ່ໄດ້ນັ່ງຕັ້ງກໍ ເຮົາບໍ່ມັກນັ່ງຕັ້ງອັນໄມ້ນະ. ໂອ້ ມັກນັ່ງຕັ້ງໄວ້. ເອີ ມັນບໍ່ສະບາຍ. ຕັ້ງໄວ້ມັນກໍລຸບຕົວະ. ເອີ ມັນຄັກ. ລຸບໜຶ່ງຈຶ່ງຄັກວ່າ ຄັນຕັ້ງໄມ້ລະບໍ່ນັ່ງດີກວ່າວ່າ. ຕັ້ງໄມ້ລະບໍ່ນັ່ງ ເພື່ອນກັນ ດ່າເພື່ອນກໍບໍ່ນັ່ງ. ແຕ່ລະມັກຕັ້ງນະ ຕັ້ງໄມ້ໄດ້ໃຫ້ມັນສູງໆໜ້ອຍໜຶ່ງ. ຈົນຕາເຮັດແມ່ເຮັດຕັ້ງນະ ຄັນເອົາທາງນອນພື້ນ ຕ້ອງເອົາທາງຕັ້ງຂຶ້ນ ເຮັດຕັ້ງ. ໂອ້ ຄວາມສູງແມ່ຈະບໍ່ນັ່ງ. ນ້ຳຕານຢາກໄດ້ສູງໆເດ້. ຮະ? ເອົາອຸບ ປາແດກອຸບນະ ເອົາປາແດກຕ້ອນເດີ ຫຼືເອົາປາແດກໄປປູ. ປາແດກເຂົາຊື້ໄປເຮັດໃສ່ງານຫັ້ນຫວາ? ຊິບໍ່ຮອດງານແລ້ວຕິ ບອກຂ້ອຍເບິ່ງ. ກໍວ່າລະ ຮອດຢູ່ ຂ້ອຍຫາກະຕຳເທື່ອດຽວ ຫາກະເອົາໄປຕຳ. ແລ້ວ ມີຮອດມື້ນັ້ນ ສອງສາມເທື່ອແລ້ວ. ສາມເທື່ອຕອນເດີ. ຈະຕຳມື້ວານນີ້ເດ້. ຕຳຕີນໄກ່ມື້ວານນີ້ ແລ້ວກໍຕຳ ເນາະ. ເອີ ກ່ອນຕຳມາເມົາຫັ້ນເດ້. ມື້ນີ້ມື້ທີສີ່ນີ້ນະ. ເອົາ ມັນມີສອງຖົງເດ້. ກໍສອງຖົງກໍສີ່ເທື່ອກໍແມ່ນບໍ່ລະ? ເອົາໂຕບໍ່ມີຕອນນະບໍ? ເອົາໂຕປູນະ. ເອົາໂຕໃດກໍໄດ້. ເອົາໂຕຕອນມັນແຊບກວ່າ. ໂຕຕອນແຊບກວ່າຫວາ? ຫອມຫວາ? ຖົງລະແສນ ຖົງລະ 100 ເອີຍ ເກືອບ 200 ບາດ. ເອົ້າ ເອົາຖັງໄປນຳເລີຍ. ເອົາຖັງໄປນຳເລີຍແມ່. ຖັງໄປນຳເລີຍວ່າຊັ້ນ. ປາແດກຊື້ມານະ ກຽມເຮັດອັນນະ ບຸນກິນຈຽງທຸກຄົນ. ມື້ໃດກໍມາຢອດເທື່ອໜ້ອຍ ຢອດເທື່ອໜ້ອຍຢູ່. ເອົາບ່ວງພຸ້ນອອກມາຕັກ. ໃກ້ແລ້ວເດ້ ໃກ້ແລ້ວ ໃກ້ຊິໝົດແລ້ວ ເພາະມັນໃກ້ບຸນກິນຈຽງເລີຍ. ໃສ່ແລ້ວກໍຮັດບໍ່ດີ ແລ້ວກໍມື້ໜ້າກໍມາກິນອີກ. ເອີ ຄັນບໍ່ຮັດດີແມ່ນີ້ນະ ໂອ້ ໂຕອັນນັ້ນມານີ້ເດ້. ງຶດ ແຕ່ວ່າມັນເຂົ້າໄດ້ເນາະ. ໄອ້ນະ ເອົາໃສ່ຖັງອັນນີ້ນະ ອັດບັກກະແໜ້ນ ທາງໃນກໍເອົາຖົງຢາງມັດບັກກະແໜ້ນອີກ. ດິນແດ່ວໆຢູ່ແມ່ນບໍ່? ໜອນເຕັມ ໜອນໂຕໃດກໍໂຕບັກໃຫຍ່. ໄອ້ປຸງຫົວອາຫານ ໄອ້ປຸງອາຫານນີ້ ໜອນໂຕໃດນີ້ ປາດຕິໂທ ໃຫຍ່ໄດ້ໃຈ. ມີຄົນກິນຢູ່ບໍ່ລະ? ໂອ້ຍ ໂຕກໍກິນຫວາ? ເຮົາບໍ່ກິນ. ໃຫ້ກໍບໍ່ກິນຄືກັນ. ສັ່ງຕອນເນາະ. ພໍລະ ມັນນະ ໄປຂາຍລູກຄ້າອີກ. ໄປຄືນ ຊິມາແບບຮັກໆງ່າຍໆເດີ. ຄືຢູ່ເນາະ ບວກບໍ່ດຽວເນາະ ຄັນໄຂ່ກໍໄດ້ເນາະ. ນີ້ ເຂົາມິກໄປໃສວະ? ກະຂຶ້ນນຳລົດຕິເຂົາວ່ານະ. ເອີຍ ເຂົາກໍໄປດີເນາະ. ປາແດກສອງອັນ ເອົາ ອັດດີ ອັດໄວ້ຄືນ ແລ້ວໄປແລ້ວໜອນກໍມາເຈາະ ເຕັມແຕ່ໜອນ ຍຶກໆ ຍຶກໆ ບາດນີ້ ຄ່າແພັກເຂົາກໍເອົາອະ ໂອ້ ຄ່າໂຟມເຂົາກໍເອົາອະ. ເອົາທີ່ເຂົາຊື້ກ່ອງບັງ ຈັກເທົ່າໃດລະ ໄອ້ຊື້ພວກນີ້ມາຄືກັນນີ້. ອັນນີ້ເອື້ອຍວັນເອົາ ອັນນີ້ເອື້ອຍວັນໃຫ້ ແລ້ວກໍມີພວກອັນ ມີແຕ່ເກັກຮວຍເອື້ອຍວັນຊື້ ໄດ້ຊື້ນຳລາວ ເພາະວ່າລາວກໍຊື້ຄືກັນລາວວ່າ ແບ່ງນຳລາວມາ. ຮະ? ລອງຕົ້ມຊີມເບິ່ງແດ່. ຢາກຊີມອີກ. ເອີ ໂທ້ ຮັບປະກັນໂລດນະ ອ້າຍເຄີຍຕົ້ມຂາຍແລ້ວ. ອ້າຍເຄີຍຕົ້ມຂາຍນຳເອື້ອຍວັນຢູ່ອັນ ຢູ່ບຸນຢູ່ໄທແລ້ວ. ເບິດເນາະ. ອ້າຍບໍ່ໄດ້ຕົ້ມດອກ ເອື້ອຍວັນຕົ້ມ ແຕ່ອ້າຍເອົາສູດລາວມາ. ແຕ່ວ່າສູດນີ້ໄດ້ຕົ້ມແລ້ວ ເຄີຍຕົ້ມລະ. ເອົາໝໍ້ອັນນັ້ນມາ ເອົາໝໍ້ຢູ່ລຸ່ມມາ. ເຮົາເຄີຍກິນຢູ່ບໍ່? ແຊບກໍ ແຕ່ວ່າອັນທີ່ຂາຍດີທີ່ສຸດລະແມ່ນນ້ຳເຜິ້ງໝາກນາວ. ເອີ ອູ້ໄປຊອກຊື້ນ້ຳເຜິ້ງນີ້ ອູ້ ນ້ຳເຜິ້ງນ້ຳສ່ຽວເຈົ້າບໍ່ຂາຍຫວາ? ຢູ່ເຮືອນມີກໍໜ້ອຍໜຶ່ງ. ຕ້ອງເອົາຫຼາຍເດ້ ໂອ້. ມີສ່ຳນີ້ແຫຼະ. ດຽວຖາມສ່ຽວກ່ອນ ມື້ນັ້ນເອົາ ຖາມແມ່ ຖາມກະຊື້ຈັກສອງອັນ ເຮັດອັນນັ້ນ ນ້ຳທີ່ໄດ້ຂາຍດີທີ່ສຸດແຫຼະຕອນຢູ່ໄທ ນ້ຳເຜິ້ງໝາກນາວ. ໃຊ່ປະ? ແມ່ນ. ມື້ນີ້ໄປ ມື້ນີ້ໄປອັນ ໂອ້ ແຕ່ວ່າໝາກນາວເຮົາບໍ່ມີເດ້ບັດນີ້ ບໍ່ຄືອ້າຍວັນ. ຂ້ອຍວ່າຂ້ອຍໄປໄທ ຂ້ອຍຊິໄປເອົາໝາກນາວອ້າຍວັນມາຫຼາຍໆກ່ອນ. ຂ້າມໄປເອົາບໍ່ວະ? ໝາກນາວລາວບັກຫຼາຍໆ. ເອົາ ເຢະເລີຍ ເຢະເລີຍ. ຄືຊິເຂັ້ມເວີຍ ຜັກບຸ້ງໜ້ອຍ. ໄປລວມພີ່ນ້ອງ ບໍ່ມີຜັກແດ່ຫວາ? ເປັນອະໄລກໍໄດ້ ແຕ່ຂໍຢ່າເຄັມ. ບໍ່ເປັນຫຍັງດອກ ໃສ່ເຄື່ອງຫຼາຍໆ ມັນເຖິງຊິເຄັມ ມັນກໍເຄັມແຊບ. ນີ້ເລີຍ ແທ້ ຄັນວ່າເຄື່ອງມັນຫຼາຍເດ້ ມັນກໍແຊບນະ ເນາະ. ເຂົາໃສ່ປາແດກຫຼາຍໜຶ່ງເດ້ ມັນເຄັມ. ໂອ້ຍ ມັນບໍ່ເຄັມດອກ ມັນດຳນ້ຳປູ. ແມ່ນເນາະ. ຄັນແມ່ຕຳໃຫ້ຈົນດຳພຸ້ນບໍ່? ໃສ່ຫຼາຍໆ ແຊບ ແຊບ. ແຕ່ເຮົາບໍ່ຄ່ອຍມັກ ມັນຄືນໂພດໃສ່ຫຼາຍ. ໃສ່ພໍດີພໍງາມເນາະ ໃຫ້ມັນພໍຫອມເນາະ. ຕາກໄປດົນແທ້. ໂອ້ຍ ເອື້ອຍຢາກໄດ້ຕົວປູສົດໆຫັ້ນນະ ມາຕຳໃສ່ນະ ນ້ຳລາຍໄຫຼ. ເອົາໄປອັນນ່າ ເອົາໄປຕົ້ມໃສ່ນ້ຳໃຫ້ມັນສຸກໆເນາະ ແບບຄ້າຍໆທອດຫັ້ນນະ ເອົານ້ຳໃສ່ໜ້ອຍໜຶ່ງຫັ້ນນະ. ຕຳແບບດິບເລີຍນະ. ແຕ່ກີ້ອ້າຍກິນດິບຫັ້ນແຫຼະ ແຕ່ອ້າຍເຄີຍເຫັນອັນນ່າ ເຄີຍເຫັນໂຕນັ້ນຢູ່ໃນຫັ້ນແຫຼະ ບໍ່ກ້າກິນ. ເຮົາແກະ ແກະ ອ້າຍກະສຽວ ອ້າຍກະແກະຄືກັນ ແກະແລ້ວໄປເຫັນຫັ້ນນະ. ຫຼັງຈາກເຫັນແລ້ວ ອ້າຍກໍບໍ່ກ້າກິນເລີຍ. ແກະແລ້ວອ້າຍກໍໄປຕົ້ມຈົນນັ້ນເລີຍ ພໍແບບໝາດໆ ໃຫ້ມັນສຸກໆ ໜ້ອຍໜຶ່ງຫັ້ນນະ ແລ້ວກໍມາເຮັດກິນ. ໂອ້ ຫວານຈ້ອຍໆ ກິນກັບຕຳບັກຫຸ່ງນີ້ແຊບໆ ມານ້ຳລາຍໄຫຼ. ເປັນຫຍັງ? ນ້ຳປາໄດ້ ນີ້ ປາຢ້ານເຄັມ ຢ້ານເຄັມ. ນີ້ກໍເລີຍໄດ້ວ່າເນາະ ແຈັດດຽວ ຢ້ານເຄັມ. ອ່ະ ທຸກຄົນເນາະ ກິນເກມເຂົ້າໜ້ອຍໜຶ່ງ ແລ້ວກໍຊິໄປເຮັດວຽກຕໍ່ລະມື້ນີ້. ກໍໄດ້ວຽກຫຼາຍໜ້າຢູ່ ກໍມື້ນີ້ເຮັດແລ້ວໄວເນາະ ເຮັດຄົນລະໄມ້ຄົນລະມື ໄດ້ຫຼາຍຢູ່. ມື້ນີ້ໂບກໆແລ້ວລະ ມື້ອື່ນກໍບໍ່ທັນສົ່ງດອກ ໜ້າຈະກັບມາແຕ່ວຽງເນາະ ເຮົາຈຶ່ງໄປສົ່ງເພິ່ນ ເພາະວ່າຢ້ານມັນບໍ່ແຂງແຮງ. ຈ້າ ເວີຍ ຕອນປາແດກເອື້ອຍອູ້ນເອົາໄໝ? ແຊບເລີຍ ຕອນປາແດກເພິ່ນມັກກິນຂີ້ກິນແຊບ ນົວ. ຢາກໄປດຳປາເນາະ. ບໍ່ມີສິດອັນຊ່ວງເລີຍນຳ. ໄປດຳຢູ່ພູເກົ້ານາງບໍ່ຕັນ? ມີປາ? ກໍມີແຫຼະເນາະ. ໄປ ເອົາ ຢູ່ຄາສິໂນພຸ້ນເດ້ ແດນສະຫວັນນະ. ບາຍກ່ອນ ໃຫ້ຕົ້ນຕາຍບາຍຕຳບັກຫຸ່ງ. ເອົາບໍ່ຄອດຕິດນຳມາເດ້ ເອົາອີກຖ້ວຍໜຶ່ງ. ພໍ່ກຳລັງຊິໄປຕັດປີກ ເພິ່ນເອົາໄປໃຫ້ດັງໃຫ້ຄືປີກກັນເຂົາ. ເອີ ພໍ່ມາດັງໄປ ກິນເຂົ້າເດີ ກິນເຂົ້າເດີ. ຈະ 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 ຖາມວ່າຊິໄປວະ ໄປຮຽນ ໄປວະ ໄປວະ ຄືບອກເອົາໂซ่ແມ່ ໃຫ້ມູນເອົານີ້ໄປເນາະ. ໄປນະ ຫຼາຍຄົນ ຊ້ອນຫາເອົາແລ້ວເທົ່າໃດ. ບໍ່ໄຫວ ເອົາໄປອັນ ໄປໃຫ້ນຳລົດນະ. ໃຫ້ ຮະ ແມ່ເດີ ເອົາ ເອົາ ເອີ ແມ່ເອົາເຂົ້ານຳນະໄພແມ່. ປ້ອນ ປ້ອນແມ່ຕູ້ເດ້ ຕູ້ກິນເດ້ ປ້ອນເຂົ້າແມ່ຕູ້ໄວ້. ເອົາ ມາ ມາ ມາ. ເດີ ຕຳບັກຫຸ່ງເພິ່ນວ່ານະ. ອັນນີ້ ຊົມເຊີຍ ແຊບແທ້ວ່າ ອະລ່ອຍ. ເອີ ບັກຫຼ້າເຈັບບໍ່ລູກ? ເຈັບຈ້ອງຫວາ? ຮະ? ກະປູ ເອົາໃສ່ຊັກ ເຂົ້າໃສ່ຖົງມ່ວງ. ເຮັດໄປຊ້ອມດີໆເນາະ ແມ່ນ. ເຄື່ອງແດ່ ບໍ່ຖືກມາກນະ. ມັນແກ່ບໍ່ ແມ່ຕັດຍຸງພຸ້ນຊື່ໆ. ໄມ່ຕ້ອງເບິ່ງຫລອ. ມັນແກ່ ມັນກິນ ແມ່ຕັດແລ້ວແມ່ໂລກເອົາ ກິນໂດຍຫົດນ້ຳ. ມັນຄືດີຫວາ. ຂານຖືກ. ແມ່ຕູ້ເບິ່ງ ມັນເດ້ ແມ່ຕູ້ແທງມັນເດ້ ອາແທ້ກໍ ກິນເຂົ້າກັບບັກມ່ວງ. ອາແທ້ກໍ ໄປກິນມາລາທານເນາະ. ເລັ່ງນຳ ຮະ ເລັ່ງນຳ. ເວົ້າໃສ່ຕົວ ໄປແລ້ວໄປກິນມາລາທານເນາະ. ກິນອະ ຍາມຕອນບໍ່ມີອັນບາຍເລີຍ ຄືບໍ່ມີແຮງ. ແລ້ວມີເວລາໄປເລາະອີກບໍ່? ເອົາ ກໍນອນຄືນໜຶ່ງ. ຫ້ອງເລີຍ ຫ້ອງເລີຍ. ຮຽນກໍບໍ່ຢູ່ເນາະ. ຈອງຂຶ້ນເດີ ໂທລະສັບໃຫ້ເດີ. ຕົວກວນມາລະ. ກິນມະມ່ວງກັບເຂົ້ານີ້ນະ ເຂົ້າສະໝົດເລີຍ ເຂົ້າສະໝົດ ມະມ່ວງເສີບກັບ ສ້າງແຕ່ ແກງເບັງ ແຊບບໍ່? ເຂົ້າກັບມະມ່ວງອີກ ມະມ່ວງອີກແຊບນັ້ນເນາະ. ເອີ ເຫັນກິນ ສ້າງແຕ່ງ. ເອົາອີກເຂົ້ານະ ເອົາມາຈັບອີກໜ້ອຍໜຶ່ງ. ເຂົ້າກໍຍັງຫຼາຍຢູ່ຈັ່ງ ຢູ່ຫັ້ນນະ. ອ້າວ ຂອບໃຈເດີ. ເຂົ້າຊິ ຂອບໃຈເດີ. ອໍ ຂອບໃຈເດີ. ໂອ້ ສະບາຍເດ້ ກັດເຂົ້າ ຢາວສອງເຫຼັ້ມກັດເຂົ້າມາຄັກ. ໂອ້ຍ ກິນເຂົ້າ ເຂົ້າໃສ່ແລ້ວ ເຂົ້າໃສ່ແລ້ວ ເອົາເຂົ້າໃສ່ ເບິ່ງ ເອົາເຂົ້າໃສ່. ກິນກໍເປັນຕາແຊບ ມັນຍຳ. ແບ່ງໄດ້ສາມຄົກຢູ່ເນາະ ຄັນແບ່ງຕາມຂາຍເນາະ. ໄດ້. ເຮົາຊິບໍ່ໄດ້ໄປເລາະຊອກເກັບໝາກອຶກວ່າ. ທີ່ຈິງໝາກອຶກຕົ້ນນັ້ນກິນໄດ້ຫຼາຍຮອບແລ້ວເນາະ ກິນແລ້ວຈົ່ງໄວ້ມັນກໍອອກມາເລື້ອຍໆເນາະ. ເສື້ອໄປກຣີດບ່ອນຄົນປູນ ກຣີດຕານອອກມາໂລ່ງເລີຍ. ຄືແມ່ນບໍ່ຕ້ອງປູນ. ກັບເຂົ້າສຸດເລີຍແມ່ ກິນກັບມ່ວງນະ. ອັນເດີ. ຕອນບໍ່ກິນກໍຄືບໍ່ຫິວເນາະ ຮອດໂມງແລ້ວລະ ຄັນມາກິນລະຄືວ່າຫິວ. ຄັນວ່າຈຳວ່າໄປກິນເຂົ້າເຮົາ ຮູ້ເມື່ອເຂົາກໍຄືຊິບໍ່ນັ້ນ ຮູ້ວ່າຈັກໂມງເລີຍ. ເວລາຜ່ານໄປໄວເນາະ ດຽວນີ້ນີ້ເຮັດວຽກໜ້ອຍໜຶ່ງ ຄ່ຳໄວເລີຍ. ໂອ້ຍ ໜ້າກັບເຂົາ ເຂົາມ່ວນເລີຍ. ເຂົາໄປຊອງ ເນາະ ຕ້ອງໄປເຮັດຜູ້ດຽວກໍຄ່ຳ. ການບໍ່ດີເຕະສາມບາດໜຶ່ງຄ່ຳໂລດ ກໍວານບໍ່ເຕະເລີຍເນາະ. ເອີ ມັນຫຍັງເນຍ ອັນເດີ ຍັງມີແຕ່ເດັກນ້ອຍຫວານ. ສົມມຸດວ່າເຂົາເມື່ອຍກໍຄືໂຕ ນັກຮຽນໄປຊອງຕະຫຼອດ. ເດີ ຄິວຄູ່ ເຈົ້າກ້ອງວົງຈອນປິດເຊື່ອໄວ້ເລີຍ ປິດໄວ້ເລີຍບໍ່ ແອັບນະ. ມີ 380 ເບິດແລ້ວແມ່. ປີ 380 ໂກ. ຈະກິນເຂົ້າກ່ອນ ດຽວເຮົາໄປເຮັດໂຕເຮັດຕາມຕໍ່ເນາະທຸກຄົນ ເຕີມພະລັງກ່ອນ. ເປັນໄງຕົ້ນຕານ ບໍລິສັດເຮົາເຮັດເພີ່ມໄດ້ອີກຫວາ ຊຸດໜຶ່ງຫັ້ນນະ ເບິ່ງຈາກສະພາບມັນລຸສອງອັນກີ້ນະ ຕັງລຸສອງອັນເດ້ ຫື ແປງຄືນເບິດແລ້ວ ສອງໜ່ວຍ. ບໍ່ຟ້າວດຶງຂຶ້ນກໍໄດ້ ຄັນແຂງ. ເບິ່ງກໍຄືວ່າແຂງໆແລ້ວເດ້ ອ້າຍວ່າບ່ອນທີ່ມັນລຸນະ ສ່ວນຫຼາຍມັນບາງໆນະ ມັນບໍ່ຄ່ອຍມີປູນນະ. ແມ່ນ ມັນລຸ ມັນອັນນັ້ນນະ ເວລາຈະດຶງ ຈະດຶງເປັນເຄິກຫັ້ນນະ ປູນບໍ່ແຫ້ງ. ແມ່ນແທ້ ດຶງເປັນເຄິກໄວ້ນະ. ແມ່ນແທ້. ແລ້ວເຈົ້າສັງເກດແນ່ ເວລາມັນເປັນຮ່ອງໃນນີ້ນະ. ໄອ້ດຶງ ຄັນວ່າດຶງ ດຶງຂຶ້ນໜ້ອຍໆດຽວ ປານນັ້ນລະດຶງ ດຶງຫຼາຍລຸໂລດ ໃສ່ບາດດຽວອະ. ໃສ່ບາດດຽວເລີຍ. ໃສ່ບາດດຽວ ຕີນລຸຍເບິດ. ຢ່າງນັ້ນ ຕີນເຮົາແປງເຮົາໂປະກໍໄດ້. ດຶງເປັນເຄິກເນາະ ອ້າຍວ່າເປັນບັນຫາ ອ້າຍວ່າດຶງເປັນເຄິກແທ້ ແຕ່ອ້າຍຮູ້ສຶກວ່າດຶງໜ້ອຍແທ້ບໍ່ເປັນຫຍັງ ຄັນດຶງຫຼາຍຫັ້ນມັກມີບັນຫາ. ເຮົາດຶງແລ້ວເປັນເຄິກແລ້ວມັນກໍ ເຮົາດຶງຂຶ້ນແລ້ວມັນຫຼຸດ ຫຼຸດລົງນັ້ນແຫຼະ. ໂອ້ ຫຼຸດຕັ້ງເລີຍ. ແຕ່ຕໍ່ບໍ່ຄືວ່າແຂງລະ ເບິ່ງໜ່ວຍອື່ນກໍບໍ່ມີບັນຫາ. ຕັ້ງໄວ້ໃຫ້ມີໜ້າແດ່ ແລ້ວລະວະນີ້. ຈະສັ່ງຂະໜາດລຸເທົ່ານີ້ ເຫຼືອໃຈຂະໜາດລະ ແຕ່ມັນກໍສ້ອມແຊມ ມັນກໍແປງໄດ້ຢູ່ທຸກຄົນ ແຕ່ວ່າມັນໃຊ້ເວລາເນາະ ມັນເຈັບຫຼັງຫັ້ນດອກຕອນແປງ ມັນໄດ້ກົ້ມຕະຫຼອດ. ຕອນນີ້ກໍໄດ້ 11 ໜ່ວຍເນາະ ອັນນີ້ລະກະເລີ່ມມາໂບກມັນເນາະ ເລີ່ມມາໂບກຫົວໂບກຫຍັງ. ມື້ນີ້ໄດ້ຕັ້ງ 11 ໜ່ວຍ ໄດ້ໂຕະອັນໜຶ່ງ ໄດ້ຂັນ ຂັນແລ້ວລະວ່າຂັນ ອີກຮອບໜຶ່ງແມ່ນບໍ່? ໄດ້ຕັ້ງ 11 ໜ່ວຍ ໄດ້ຂັນສອງອັນ ໄດ້ໜ້າໂຕະອັນໜຶ່ງ ແລ້ວກະຕັ້ງອັນນີ້ເນາະທຸກຄົນ ໜ້າຈະຄອບເພິ່ນໄວ້ເລີຍເນາະ ກັບມາແຕ່ວຽງຈຶ່ງໄດ້ສົ່ງເນາະ. ກັບມາແຕ່ວຽງກະວັນພຸດພະຫັດ ໜ້າຈະວັນສຸກໄດ້ໄປສົ່ງເນາະຕານເນາະ ວັນສຸກໜ້າຈະໄດ້ໄປສົ່ງ ແຕ່ວ່າຄັນວ່າພະຫັດມາຮອດໄວກໍອາດຈະໄປສົ່ງ ອາດຈະ ແຕ່ເປັນໄປບໍ່ໄດ້ເນາະ ເຮົາບໍ່ໄດ້ທາສີເທື່ອເນາະ. ອັນນີ້ນີ້ໜ້າຈະວັນອັນນະ ກັບມາແຕ່ວຽງກ່ອນ ເພາະວ່າມື້ອື່ນນີ້ມີວຽກດ່ວນໄປວຽງເນາະ ມີວຽກຫຼາຍວຽກຢູ່ນະ ໄດ້ໄປສະສາງ ຈັ່ງໃດກໍຊິໄດ້ໄປ ບໍ່ໄດ້ໄປຈັກເທື່ອ ຫຍຸ້ງຍາກຢູ່ ແຕ່ວ່າມື້ອື່ນນີ້ຊິໄປລະ. ຈັ່ງໃດກໍຊິໄປລະ ເຂົາເຈົ້າກໍໂທນຳຫຼາຍເທື່ອລະ ຍາມໃດຊິມາເອົາເຄື່ອງ ຊິມາເອົາເຄື່ອງ ມັນອາທິດປາຍລະ ບ່ອນຂົນສົ່ງຫັ້ນແຫຼະ ເຂົາໄປຮອດແລ້ວວ່າບໍ່ມາຈັກເທື່ອ ອ້າຍກໍຍາກ ອ້າຍກໍຢາກເອົາມາຂາຍຄືກັນ ບໍ່ໄດ້ເອົາມາຈັກເທື່ອ ຫຍຸ້ງແທ້ຫຍຸ້ງວ່າ ກໍເລີຍວ່າໄປເອົາຊະ ດຽວມື້ອື່ນໄປເອົາ ໄດ້ອີກໜ້າໜຶ່ງຢູ່ຫັ້ນເດ. ໜ້າດຽວກໍຂັນສອງໜ່ວຍແລ້ວພຸ້ນນະ ຍັງແຕ່ຂັນກັບໜ້າໂຕະ. ຂັນກະໂບກເລີຍຫວາ? ໂອ້ ໂບກຮຽບຮ້ອຍລະ ຍັງ ຈະໂບກເບິດລະເດ້ ເສັດດອກ. ອັນນີ້ຕັ້ງກະໂບກເອົາໄວ້ເນາະ ສອງຊຸດເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໜ່ວຍ ແລ້ວກະໜ້າດຳແປດໜ່ວຍເນາະ ແລ້ວກະຄົບເຊັດ. ໄດ້ແຕ່ຮອຍເປື້ອນອີ່ຫຍັງລະແມ່ນກະໂຫຼນີ້ມັນມື່ນເນາະ ເຮົາເອົາອີ່ຫຍັງເຊັດໆ ມັນກໍອອກລະ ອອກງ່າຍຢູ່. ປື້ອນສ່ຳໃດມັນກໍອອກ. ກັບມາແຕ່ພຸ້ນນີ້ກະ ວັນສຸກນີ້ກະຊິໄດ້ທາສີແຕ່ເຊົ້າໆ ທາສີແລ້ວ ແລ້ວກະເຮັດຫຍັງແລ້ວ ແລ້ວກະອາດຈະໄດ້ໄປສົ່ງຕອນສວຍ. ແຕ່ບໍ່ຮູ້ຊິເປັນໄປໄດ້ບໍ່ ສົ່ງຕອນສວຍນີ້ ຈາກສະຖິຕິທີ່ເຄີຍສົ່ງມາ ແລ້ວກະຍັງບໍ່ເຄີຍສົ່ງສວຍຈັກເທື່ອ ສົ່ງເທົ່າໃດແລງຕະຫຼອດ. ຍາກນຳໄດ້ກຣີດຢາງເນາະ ບໍ່ໄດ້ກຣີດຢາງນີ້ໄປໄວຢູ່. ນີ້ໜ້າໂຕະ ໜ້າໂຕະເຮົາເທໄວ້ລຽບຮ້ອຍເນາະ ໜ້າໂຕະ ໜຶ່ງ ສອງ ແລ້ວກໍສາມ. ແຕ່ວ່າໂຕນີ້ນີ້ ໂຕນີ້ໄດ້ເຮັດເພີ່ມລະ ເຮັດເພີ່ມເພື່ອກຽມຂາຍລະ ອັນນີ້ນີ້. ແຕ່ກະອັນນີ້ເຮັດໄວ້ແລ້ວກະ ອັນນັ້ນລະເຮົາກໍຊິໄປເລາະຂາຍທຸກຄົນ ເລາະຂາຍກໍໄດ້ຄືກັນ ກໍໂອເຄຄືກັນເນາະ. ໄປເລາະຂາຍຄືມື້ນັ້ນ ໄດ້ຂາຍຢູ່ກໍ. ອັນໂບກນີ້ກໍເສຍເວລາຂະໜາດເນາະ ມັນທຳມະດາ. ແຕ່ກໍເຮົາຊິໄດ້ເລີ່ມ ສ່ວນຊິໄດ້ເລີ່ມເຮັດຫຍັງ ມັນແປັບດຽວນີ້ຄ່ຳລະ ຍາມນີ້. ເບິ່ງແຕ່ສ່ຳນີ້ກໍຮູ້ສຶກວ່າເລີ່ມຊິຄ່ຳລະ. ຫາກວ່າເທົ່າໃດ ຈັກໂມງ 2 ໂມງ 3 ໂມງຕິເນາະ. 5 ໂມງນີ້ແມ່ນມືດກິບລະດຽວນີ້. ຊ່ວງຍາມຮ້ອນຫັ້ນລະແມ່ນ 6 ໂມງ 6 ໂມງເຄິ່ງ ຍັງບໍ່ຄ່ຳແທ້ເທື່ອ. ໂອ້ ສ່ວນຊິຄ່ຳ. ເອົານ້ຳລ້າງມັນມາ. ເລື້ອຍໆນະທຸກຄົນ ຟ້າວເຮັດຟ້າວແລ້ວ ແລ້ວລະກະໄປເຮັດທາງໃໝ່. ປູໜ້າໂຕະອີກໜ້າໜຶ່ງ ໄປເລື້ອຍໆ. ອອກໄດ້ລະຫວາ ຍັງຕິ? ເລີ່ມໄດ້ແລ້ວນີ້ ເລີ່ມໄດ້ວ່າຊັ້ນເລີຍ. ບໍ່ ເລີ່ມແຂງ ປູອີກບາດໜຶ່ງກໍໄດ້ ແຂງໄວ້. ເອີ ບັດເຮົາຊິເມືອນີ້ໄດ້ຢູ່ ເຮົາປະສົມປູນໄວ້ ບັດເຮົາຊິເມືອກໍຄວາດໆໆໆ ແລ້ວກໍໄປ ບັດເຮົາຊິແລ້ວຫັ້ນນະ. ໂອ້ ໂບກນີ້ກໍບໍ່ທຳມະດາ ສ່ວນຊິແລ້ວ ຫຼາຍຂັ້ນຫຼາຍຕອນເດີທຸກຄົນ. ຜ້າແພນີ້ກໍໄດ້ໃຊ້ປະຈຳເນາະ ມັນໃຜມີຜ້າແພເສດນີ້ຮັບຢູ່ເດີທຸກຄົນ. ເປັນເສື້ອບໍ່ໄດ້ໃສ່ແລ້ວ ຫຼືວ່າເສດທີ່ແບບວ່າບໍ່ເອົາລະຫັ້ນນະ ສົ່ງມາໂລດ ດຽວຊິໄປເອົາຢູ່ບ້ານໄອ້ວັນກໍໄດ້ ຊິເອົາມາເຊັດຕັ່ງເຊັດໂຕະນີ້. ຮູ້ສຶກວ່າມັນເກົ່າຫຼາຍ ເຮົາກໍໄດ້ຖິ້ມ. ມັນປັດຍາກເນາະ ມີນາເນາະ ມັນເກົ່າຫຼາຍກໍໄດ້ເນາະ ມັນມີປູນ ມີຂີ້ປູນ ມັນແຂງ ມັນເປື້ອນເຮງ ເຮົາປັດມັນກໍຂີ້ໄງ່ເຂົ້າດັງເຮົານຳ. ອັນນີ້ນີ້ ແບບນີ້ກະ ຄັນວ່າຊົ່ວປະມານ 5 ໂມງນີ້ ຖອດໄດ້ຢູ່ ອີກຈັກກັນນະ 2 ຊົ່ວໂມງປາຍ. ແຕ່ວ່າກໍຕ້ອງໄດ້ຖອດລະວັງ ຄັນຖອດໄວ້ແລ້ວປະກອບໄວ້ນີ້ ໂອ້ຍ ມື້ອື່ນເທສະບາຍ. ແຕ່ບາງທີກໍບໍ່ຖອດມັນດອກ ເບິ່ງຊົງລະ. ຖອດບໍ່ໄດ້ຕິ ຖອດຫວາ? ນານເຮັດໂພດເນາະ. ຄັນເຮັດແຕ່ເຊົ້າໆນີ້ໄດ້ຢູ່ ຄືອ້າຍເຮັດນີ້ປະມານ 11 ໂມງນີ້ແລ້ວນີ້ໄດ້ຢູ່. ອັນນີ້ເຮົາມາເລີ່ມຕອນ 11 ໂມງ. ເມື່ອກີ້ກໍແປງຢູ່ເນາະ ແປງມັນ ສ່ວນມັນຊິລຸເນາະທຸກຄົນ. ຫຍຸ້ງຍາກເຮັດອັນນີ້ກໍໄດ້ ສ່ວນຊິຖ້າມັນແຂງນີ້ແຫຼະຍາກນະ. ຄັນມັນແຂງແລ້ວນີ້ກໍ ເອີ ໄຄແດ່ເນາະ. ແບບຄັນ ທຽບມານີ້ທຸກຄົນ ເຮົາຄິດໄລ່ມາລະ ເຮົາໄດ້ຂາຍທັງໝົດຢູ່ 26 ຊຸດທຸກຄົນ. ຫຼາຍຢູ່ເນາະ. ແຕ່ຖາມວ່າເງິນຢູ່ໃສບໍ່ຮູ້ລະ. ມາຄິດໄລ່ວ່າລະ 26 ຊຸດພໍດີເລີຍ. 26 ຊຸດນີ້ລວມອັນນີ້ແລ້ວເດ້ ລວມສອງອັນນີ້ແລ້ວເດ້ ທີ່ວ່າເພິ່ນຈ່າຍເງິນລຽບຮ້ອຍລະ. ແຕ່ໂຕໃໝ່ນີ້ຍັງບໍ່ທັນເວົ້າເທື່ອເນາະ. ເຮັດກະ ໂອ້ ສ່ວນຊິໄດ້ຊຸດໜຶ່ງທຸກຄົນເອີຍ ມັນຍາກລຳບາກຢູ່ເດ້. ຄັນທຽບແລ້ວນີ້ ເຮົາສະເລ່ຍນີ້ ອາທິດໜຶ່ງເຮົາໄດ້ຈັກຊຸດຕານ? ໂອ້ຍ ຫຼາຍຢູ່ ເຮັດ ບໍ່ຫຼາຍດອກ. ຈັກຊຸດເຈົ້າວ່າ? ວ່າສາມຊຸດ ສາມຊຸດນີ້ຫຼູສຸດລະ. ອາທິດໜຶ່ງໄງ ສີ່ຊຸດໄປ ກາຍດອກ. ຄືແຕ່ວ່າເຮົາເລັ່ງເຮັດນີ້ ເຈົ້າວ່າບໍ່ດຽວ. ຄັນບໍ່ມີອໍເດີນີ້ບໍ່ເລັ່ງນີ້ ມີອໍເດີວ່າຊັ້ນ. ບໍ່ມີອໍເດີວ່າຊັ້ນ ຊິໄປເລາະດຳປາຢູ່. ເອີ ກໍເຮັດ ວັນສິນກໍບໍ່ຢາກເຊົາເດ້ບັດນີ້. ຄ່ອຍໆເຮັດໄປນະທຸກຄົນ ດຽວມັນກໍແລ້ວ. ກຽມເນາະທຸກຄົນເນາະ ຫຼັງຈາກເຮັດອັນນີ້ແລ້ວ ເຮົາຊິກຽມອັນນ່າ ເອົາອັນນ່າ ເຫຼັກອັນຂ້າງຫຼັງນີ້ຂຶ້ນຄືນທຸກຄົນ ເພື່ອຊິໄດ້ກຽມໄປວຽງມື້ອື່ນເນາະ. ຊິເອົາລົດຄັນນີ້ໄປ ເພາະວ່າຊິໄດ້ໄປເອົາເຄື່ອງເນາະ. ລົດນາວາລານີ້ ໂອ້ຍ ບໍ່ໄດ້ຫຍັງທຸກຄົນ. ໄປນຳກັນຕອນນີ້ນີ້ສາມຄົນ ຄັນບໍ່ຜິດແຜນ. ຄັນຜິດແຜນກໍຄືອູຄຳໄປນຳເນາະ ສີ່ຄົນຍັດກັນຢູ່ທາງໜ້ານີ້ແຫຼະທຸກຄົນ. ບໍ່ ທຸກຄົນຊິນັ່ງຫຼັງເຂົາ ວ່າ ໂອ້ ບໍ່ອີ່ຕົນມັນຫວາ? ບໍ່ ຕາດຊິເອົາອັນຊິນັ່ງຫຼັງແລ້ວເອົາຜ້າຫຸບປາກໃສ່ຫວາ? ເພາະວ່າພຸ້ນລະເປັນຄິ້ວສີແດງຫັ້ນນະ. ແຕ່ວ່າຄັນເພິ່ນໄປ ອັນນີ້ນັ່ງຫຼັງກໍໄດ້. ແມ່ນຫວາ? ເອົານະທຸກຄົນເນາະ ຢູ່ບ້ານທ່າຫວາ? ແມ່ນບໍ່? ຢູ່ສະລອຍນ້ຳພຸ້ນຫວາ? ມັນມີຢາງຢູ່ແຖວນັ້ນ ຢາງເຫຼືອງຫວາ? ຢາງເຫຼືອງຊະນິດນີ້ສົງໄສຈະມີຟອງນຳເດ້. ຢາງແດງ. ເອົານະທຸກຄົນເນາະ ດຽວເຮົາຊິກຽມເດີນທາງກ່ອນ ດຽວຊິເອົາຫຍັງຂຶ້ນແລ້ວກໍລຽບຮ້ອຍເນາະ. ຊິກຽມລົດໄວ້ ມື້ອື່ນຊິເດີນທາງ ແຕ່ເຂົາເຈົ້າຕົ້ນຕານກຣີດຢາງຫຍັງແລ້ວ ຢອດນ້ຳກົດແລ້ວ ແລ້ວກໍປ່າຍທຸກຄົນ ເພາະວ່າຂີດມື້ອື່ນມື້ຮືກໍເຂົ້ານາເຂົ້າລອບຊີ້ນະ ພໍດີເລີຍທຸກຄົນ. ມີນາກໍໃຫ້ໄປຝາກທ້ອງນຳ ໄປລອງເອໂກ້ເບິ່ງດີໆເນາະ. ເອົາ ທຸກຄົນ ເປັນຈັ່ງໃດກໍຝາກທຸກຄົນເຈີກັນຄລິບໜ້າເດີ. ສຳລັບຄລິບນີ້ຂໍຕົວລາທຸກຄົນໄປກ່ອນ. ບຸຍໆ ຜູ້ໃດໜ້າຮັກອີກ.